ດົນເຕີບຈຶ່ງໄດ້ເປີດຄລິບທຸກຄົນ. ເມື່ອກີ້ລົດຫຼາຍເນາະມາ. ເອົາ ສະບາຍດີຕອນແລງທຸກຄົນເນາະ. ມື້ນີ້ເປັນແລງຂອງວັນທີ 24 ທຸກຄົນ ເດືອນ 10 2025 ເຮົາຢູ່ທີ່ເຂດບ້ານໜອງບົວທອງເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ດຽວເຮົາວ່າຊິເຕີມນ້ຳມັນຢູ່ຕົວນັ້ນ ເມື່ອກີ້ນີ້ມາ ມັນເຂົາເຈົ້າຖ້າດົນເນາະ. ດຽວໄປທາງໜ້ານີ້ຄືວ່າມີ ແລ້ວເຮົາຈຶ່ງເລາະລົງໄປທາງເຂດອັນນ່າ ບ້ານໜອງບົວທອງ ລົງໄປທາງນັ້ນເນາະ. ດຽວເຮົານີ້ເຮົາເຂົ້າມາອ້ອມເບື້ອງນີ້ ມາເລາະເບື້ອງເຂດນີ້ ສອດອອກໄປທາງນັ້ນທຸກຄົນ. ເຮົາມາເມື່ອກີ້ລົດຫຼາຍເນາະ ລົດສັນຈອນຫຼາຍໆ. ໂອ້ ເຮືອນຫຼັງນີ້ງາມຫຼາຍ. ຮອບນີ້ເຮົາກໍບໍ່ໄດ້ເຂົ້າມາດົນເຕີບແລ້ວເດ້. ມື້ນີ້ເຮົາຍັງຊິໄປສີໄຄພຸ້ນເນາະ ຍັງໝູ່ໄປ. ດຽວໄປເບິ່ງຮ້ານແມ່ນຫຍັງກໍ ຮ້ານງົວປິ່ນຫວາ ແມ່ນຫຍັງ ງົວປິ່ນສີໄຄນະ. ເຮົາເຄີຍໄປເທື່ອໜຶ່ງແລ້ວບໍ່ເນາະ ສຸດແລ້ວເຮົາເຄີຍຖ່າຍລົງແລ້ວເນາະ ບາງຄົນບາງທ່ານກໍໜ້າຈະເຫັນແລ້ວແຫຼະ. ດຽວມື້ນີ້ເຮົາຊິໄປອີກທຸກຄົນເອີຍ. ໂອ້ ເຮືອນເຂົາເຈົ້າມີຫ້ອງແຖວ. ໄປອັນນ່າ ສະຫຼອງເງິນເດືອນຢູທູບບໍ? ໄດ້ໜ້ອຍກໍສະຫຼອງທຸກຄົນເນາະ ໄດ້ 200-300 ໄດ້ 300 ປາຍ ສະຫຼອງກິນໄປເພື່ອຄວາມເມື່ອຍຂອງເຮົາໃນການຖ່າຍຫັ້ນແຫຼະ. ກິນໄປເພື່ອ ຈັ່ງນັ້ນ ເຮັດຈັ່ງໃດ ເນາະ ເຮົາລາຍໄດ້ມັນໜ້ອຍເນາະ ກໍສ່ຳໄດ້ກິນເລັກນ້ອຍກໍ ໂອ້ໂຍ ເປັນຄືນເລີຍ. ໂອ້ ມື້ນີ້ເຂົາເຈົ້າຂາຍເລກ. ໂອ້ ປ້ຳນ້ຳມັນຢູ່ແຖວນີ້ຄືວ່າບໍ່ມີນະເນາະ ຫ້າມຈອດ. ແຖວບ້ານທົ່ງຕູມນະ ແຖວນີ້. ເຂົ້າໄປນີ້ບ້ານໂພນສະຫວັນໃຕ້ເນາະ ມີປ້າຍ. ໄປທາງນີ້ ໂອ້ ທາງນີ້ກໍລົດຫຼາຍເວີຍ. ໝ່ອງໃດເນາະ ມີປ້ຳນ້ຳມັນ? ໂອ້ ຕອນແລງມາລົດຫຼາຍເນາະ. ໂອ້ຍ ແຖວນີ້ມີປ້ຳນ້ຳມັນ ເຮົາຈື່. ຖ້າບໍ່ມີກໍໄປໃສ່ຢູ່ທາງອັນດົງປາແຫຼມ. ໂອ້ ລົດຫຼາຍເວີຍແຖວນີ້ ຕອນແລງມາເນາະ. ໄປທຸກຈຸດທຸກແຈທຸກຄົນເອີຍ ລົດຫຼາຍ. ບ້ານເຮົາລົດນຳມືຫຼາຍຂຶ້ນຄືວ່າຫັ້ນແຫຼະ. ໂຕໂຍຕ້ານີ້ຫຼາຍເນາະ ລົດ. ໂອ້ ນີ້ເມື່ອກີ້ເຮົາແຍກມາຊອດນີ້ກໍໄດ້ ຍາວໄປພຸ້ນ ລົດຕິດ. ທາງນີ້ບໍ່ຕິດແລ້ວບັດນີ້ ທາງນີ້. ນີ້ແລງມື້ນີ້ທຸກຄົນໄດ້ອັບເດດເດີ ແລງມື້ວັນທີ 24 ເດືອນ 10. 2025 ເຂດບ້ານໜອງບົວທອງ ເຂດບ້ານດົງປາແຫຼມ ເຂດນີ້ນະ. ຖະໜົນໜອງບົວທອງ ເຮົາສັນຈອນອອກມາເມື່ອກີ້ ເຮົາໄປໃສ່ນ້ຳມັນກ່ອນ. ທາງນັ້ນລົດຫຼາຍ ມັນມີຕະຫຼາດຢູ່ຫັ້ນ. ເຮົາໃສ່ນ້ຳມັນແລ້ວຈຶ່ງກ່ຽວເຂົ້າໄປທາງເຂດບ້ານໜອງບົວທອງ ແລ້ວກໍສອດອອກມາ ແລ້ວຈຶ່ງໄປທາງສີໄຄເນາະ. ເອົາມາຕໍ່ໃສ່ດຽວນີ້ເລີຍ. ໂອ້ ລົດຫຼາຍເດ້ທຸກຄົນເອີຍ ເບິ່ງການສັນຈອນເນາະ. ໜາວແລ້ວທຸກຄົນເອີຍ ມື້ນີ້ເລີ່ມໜາວມາແຕ່ເຊົ້າພຸ້ນແຫຼະ. ນະຄອນຫຼວງວຽງຈັນເຮົາໜາວແລ້ວ ເຂົ້າລະດູໜາວແລ້ວ. ບຸນທາດຫຼວງເຂົ້າມາແລ້ວເດ້ ເປັນລະດູການເດ້ ໜາວໆເຢັນໆນີ້ ບຸນທາດຫຼວງພຸ້ນແຫຼະ. ນີ້ຢູ່ນີ້ປ້ຳນ້ຳມັນເປີດບໍ່? ໂອ້. ເປີດຢູ່ເນາະ. ໂອ້ ທາງໃນພັດຕາຄານເຊັນວິນລາ ດຽວພາຂີ່ເຂົ້າໄປເບິ່ງ. 30 ພັນ. ຕິດເຂົ້າ ອໍ 22 ໂອນກໍມີນະ. ໄປຕໍ່ບັດນີ້ ມີເຊັນວິນລາເນາະ. ໂອ້ ງາມ ໄດ້ໄປ ດຽວພາກ້ຽວເຂົ້າໄປເບິ່ງໜ້ອຍໜຶ່ງເນາະ ພັດຕາຄານເຊັນວິນລາ. ເຊັນວິນລານີ້ເປັນຄົນ ເພິ່ນເປັນຄົນພື້ນຖານທາງຊຽງຂວາງເນາະ ເພິ່ນເປັນເຈົ້າຂອງເພິ່ນ. ໂອ້ ງາມເລີຍ. ຮັບຈັດງານລ້ຽງ ງານດອງ ງານສັງສັນເນາະ. ອໍ ກວ້າງງາມເລີຍທຸກຄົນ ແປງກວ້າງ. ໂອ້ ຄືວ່າຊັດເດ້ ງາມເລີຍ. ພັດຕາຄານເຊັນວິນລາ ຮັບຈັດງານດອງ ງານລ້ຽງ ງານສັງສັນຕ່າງໆແຫຼະ. ອອກພັນສາແລ້ວ ໂອ້ ພັດຕາຄານນີ້ເຕັມໝົດເລີຍແຕ່ລະບ່ອນນະ. ໂອ້ ງາມເນາະທຸກຄົນ ສຸດຍອດເລີຍ. ເງິນລົງທຶນນີ້ກໍບໍ່ແມ່ນນ້ອຍໆ ມະຫາສານເລີຍ. ພັດຕາຄານເຊັນວິນລາ ຮັບຈັດງານລ້ຽງ ງານດອງ ງານສັງສັນ ອີ່ຫຍັງປະມານນີ້ແຫຼະ. ອ້າວ ກວ້າງ ສະຖານທີ່ຈອດລົດກວ້າງຂວາງ ຍາວໄປທາງຫຼັງພຸ້ນ. ສຸດຍອດເລີຍເນາະ ງາມເລີຍ. ເຈົ້າຈັດງານດອງ. ອໍ ອອກໄປແລ້ວບັດນີ້ ທ້ອງຟ້າຄືຊິນັ້ນ ຄືຝົນຊິຕົກ ແຕ່ວ່າມັນໜ້າຈະບໍ່ຕົກດອກ. ຟ້າບົວ ພາຍຸແມ່ນຫຍັງເຂົາເຈົ້າເອີ້ນເມື່ອວານນີ້ເນາະ ແຕ່ວ່າມັນເຂົ້າແລ້ວ ແຕ່ວ່າມັນບໍ່ມີຝົນທຸກຄົນ ມັນເປັນຄຶ້ມຊື່ໆ. ດຽວເຮົາອອກໄປແລ້ວບັດນີ້ ໄປທາງອັນນັ້ນພຸ້ນຕໍ່ລະ ໄປທາງອັນນັ້ນ ອັນນ່າ ໜອງບົວທອງເນາະ. ໄປເບິ່ງບັນຍາກາດໃນຍາມຫົວແລງແບບນີ້. ພັດຕາຄານເຊັນວິນລາ ຍິນດີຕ້ອນຮັບ. ເປັນສະໄຕແບບຢູໂຣບ. ເພິ່ນກໍເປັນຄົນລາວ ກັບມາແຕ່ຕ່າງປະເທດ ມາເຮັດ ໜ້າເຂົາເຈົ້າຂາຍປີ້ງຂາຍຫຍັງເດີ. ໄປ ເຂົ້າໄປທຸກຄົນ. ໂອ້ ຂາຍປີ້ງເອັນ ປີ້ງຫຍັງ. ນີ້ເຮົາຈະເຂົ້າຫ້ອມນີ້ໄປແຫຼະ ເບິ່ງບັນຍາກາດໃນຍາມແລງທຸກຄົນເອີຍ. ຍາມນີ້ຄ່ຳໄວເນາະ 5 ໂມງມັນປາຍຈະຄ່ຳແລ້ວ ມືດແບບນີ້ແຫຼະ. ແຕ່ກ່ອນນັ້ນຍັງແຈ້ງຢູ່ເດ້ ຍາມນີ້ມັນຄ່ຳໄວ. ໜອງບົວທອງ. ໄປທາງນັ້ນຊະ. ໝູ່ບ້ານເຂດນີ້ປະມານນີ້ ທາງກໍຍັງບໍ່ຢາກນັ້ນປານໃດ ເນາະ ບ້ານ ຕົວນີ້ມັນບ້ານຫຍັງ? ເບິ່ງ ປະຖົມ ປະຖົມຊ້າງນ້ອຍ ປະຖົມມັດທະຍົມ. ໂອ້ ລົດເຈືອກ ລົດແລ່ນໄວ. ໂອ້ ໝານ້ອຍ. ອັນນີ້ທາງອ້ອມທາງຊອຍເຂົ້າມາ ເລາະ ພາເລາະຍາມແລງທຸກຄົນເດ້. ໂອ້ ທາງໜ້າເຮົາເຮືອນນັ້ນເດ້ ເຮືອນສູງເຮືອນງາມຢູ່ເດ້. ບິ່ງປ້າຍກ່ອນເດີທຸກຄົນ ວ່າເຂດນີ້ຂຶ້ນກັບບ້ານຫຍັງ. ມັນຊິຝົນຕົກມາ ນ້ຳຄືຊິໄຫຼ ຝົນຕົກແຮງ ນ້ຳຄືຊິໄຫຼ. ຍັງບໍ່ເຫັນປ້າຍທຸກຄົນ ໜ້າຈະເປັນເຂດບ້ານໜອງບົວທອງ. ຕາມມາເບິ່ງ ໄປນີ້ເຈີທາງຊອຍເຂົ້າໄປ ເຮົາໄປທາງນີ້ ມີທາງຮ່ອມທາງຊອຍຫຼາຍຢູ່. ໂອ້ ອັນນີ້ມີນ້ຳເດ້. ຫ້ອງແຖວຫ້ອງຫຍັງ ໂອ້ ເຫຼັກເລີຍ. ຕົ້ນກ້ວຍ ເລາະບ້ານຍາມແລງທຸກຄົນ. ໂອ້ ເຮືອນຫຼັງນີ້ໃຫຍ່ເນາະ. ໂອ້ ຄືບໍ່ເຫັນອັນນ່າ ປ້າຍບ້ານ. ເຮືອນຫຼັງນີ້ກໍງາມໆ ໜອງບົວທອງທຸກຄົນ. ເຂດນີ້ ເຮົາທາງໜ້ານະ ເຮົາໜ້າຈະລ້ຽວຂວາລົງໄປ ຫຼືວ່າຍັງຂຶ້ນກັບດົງປາແຫຼບ. ເຂດທາງຫຼັງເຮົາໄປໃສ່ນ້ຳມັນນະ ເປັນເຂດດົງປາແຫຼບເນາະ ດົງປາແຫຼບຕໍ່ໃສ່ໜ້າໜອງບົວທອງທຸກຄົນເອີຍ. ນີ້ຖ້າເຮົາລ້ຽວອັນນີ້ຂຶ້ນໄປກໍສອດໃສ່ຖະໜົນນັ້ນພຸ້ນຄືເກົ່າແຫຼະ ບ່ອນເຮົາມາເມື່ອກີ້ພຸ້ນ ບ່ອນເຮົາວ່າຊິໃສ່ນ້ຳມັນແລ້ວບໍ່ໃສ່ຫັ້ນນະ. ໄປທາງນີ້ສອດອອກ ເອົາໄປທາງນີ້ຊະ ລົງສອດລົງໄປທາງນີ້. ໂອ້ ເຂດນີ້ມີເຮືອນງາມຫຼາຍເນາະ. ອັນນີ້ເຮົາກໍມາດົນເຕີບແລ້ວເຮົາບໍ່ໄດ້ມາ ພໍດີພາມາເລາະຊົມເບິ່ງບັນຍາກາດ. ໂອ້ ເຮືອນຫຼັງນັ້ນໃຫຍ່ ຊອດລົມເລາະເບິ່ງບັນຍາກາດແບບເລາະບ້ານຍາມແລງ. ກຳລັງສ້າງເນາະນີ້ເນາະ. ຕົວນີ້ຫຼັງໃຫຍ່ນະ ຄົນທາງໜ້າເຮົານີ້ ແບ່ງມຸມກ້ອງກ່ອນ ໃສ່ສ່ວນເບິ່ງໜ້າ ຕົວນີ້ນະ ຫຼັງບັກໃຫຍ່ໆເລີຍ ກຳແພງກໍບັກໃຫຍ່ໆ. ຂີ່ລົດຈາກເລາະບ້ານທຸກຄົນ ພາເບິ່ງເລາະ ຂີ່ເລາະຊົມໄປເນາະ ບັນຍາກາດບ້ານເຮົາທຸກຄົນ ພັກສາຍຕາ ທາງເຂດໃນເມືອງແດ່ ເຂດນອກເມືອງແດ່. ນີ້ຈະເປັນເຂດຊານເມືອງ. ລົດຄັນນີ້ລາວຈະໄປທາງໃດ? ຖ້າໄປນີ້ສອດໃສ່ເຂດອັນນັ້ນ ດົງປາແຫຼບ ດົງປາແຫຼບໃສ່ດອນແດງພຸ້ນແຫຼະ ເຂດນີ້. ທາງນີ້ເຮົາໄປພຸ້ນ. ເຮົາໄປທາງນີ້ຊະ ທາງນີ້ສອດໃສ່ເຂດໜອງບົວທອງ ເຂດນີ້. ນີ້ຖ້າເຮົາລ້ຽວຊ້າຍນີ້ກໍໄປສອດໃສ່ບ່ອນວັດ ບ່ອນອັນນັ້ນ ບ່ອນລົດຕິດເມື່ອກີ້ນະ ແຖວປ້ຳນ້ຳມັນເຮົາໃສ່ຄືກັນແຖວນັ້ນ. ເຮົາຈະລ້ຽວຂວາລົງໄປທາງໜອງບົວທອງ ລົງໄປທາງນີ້. ນີ້ລົງ ນີ້ບ້ານໂພນຄຳແລ້ວເດ້ ໂພນຄຳ ແລ້ວຈຶ່ງສອດອອກໄປທາງໜອງບົວທອງທາງນັ້ນ. ມັນມີໜອງບົວທອງໃຕ້ ໜອງບົວທອງເໜືອ ທຸກຄົນ ໝູ່ບ້ານມັນຈະໃຫຍ່ເນາະ. ນີ້ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ອັນນີ້ນະ ເບື້ອງຂວາມືເຮົານີ້. ໂອ້ ໜາວເຢັນດີທຸກຄົນເອີຍ. ເຂດນີ້ຍາມແລງເຂົາເຈົ້າກໍເປັນນີ້ແຫຼະ ວິຖີຊີວິດຂອງຄົນເຂົາເຈົ້າເຂດນີ້ເນາະ ຮ້ານຂາຍເຄື່ອງຂາຍຂອງຕາມແຄມຖອກແຄມທາງ. ເຂດບ້ານໂພນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຍາມແລງທຸກຄົນ. ໂອ້ ປີ້ງເຫັດ. ວິຖີຊີວິດຂອງຊາວວຽງຈັນ. ຍາມແລງບ້ານເຮົາ ພາເລາະ ພາຊົມ ພາອັບເດດເນາະ. ດ້ເຫັນບັນຍາກາດໄປກໍນັ້ນເດ້ ເຮົາມາເລື້ອຍຢູ່ ແຕ່ອັບເດດເບິ່ງບັນຍາກາດໄປ ອັບເດດລາຍວັນໄປທຸກຄົນເນາະ. ຮອດຍາມນີ້ມັນຄ່ຳໄວຄືເຮົາເວົ້າ ວ່າ 5 ໂມງປາຍນີ້ 6 ໂມງນີ້ສ່ຳນີ້ ຕອນນີ້ປະມານ ໄດ້ແລ້ວປະມານ 6 ໂມງຕອນນີ້ ມືດລົມລາວແບບນີ້ແລ້ວເດ້ ມືດໄວເນາະ. ໂດນໆ ເຮົາກໍມາເລາະຊົມບັນຍາກາດ ແຖວນີ້ນີ້ນັກລົງທຶນຍັງບໍ່ໄດ້ມາຫຼາຍທຸກຄົນ ເຂດໜອງບົວທອງເຂດນີ້ນະ ຄົນຂອກຄົນຄຳນີ້ນະ ເຂົາເຈົ້າຍັງບໍ່ໄດ້ມາຢູ່ຫຼາຍ. ທີ່ຈິງມັນກໍຍັງເປັນດິນປຸກສ້າງຫຼາຍຢູ່ເດ້ ຍັງເປັນທົ່ງໄຮ່ທົ່ງນາປ່າໄມ້ຫຼາຍຢູ່ນະ ຢູ່ມີແຕ່ແບບຄົນແບບບ້ານໆເຮົານີ້ແຫຼະ ຢູ່ໝູ່ເຮົາເຈົ້າຂ້ອຍນີ້ແຫຼະ. ແຕ່ວ່ານັກລົງທຶນແບບຫຍັງນະ ເປັນທຳເລແບບເສດຖະກິດ ຍັງບໍ່ທັນເຂົ້າມາເທື່ອເຂດນີ້. ແຕ່ຂະຫຍາຍອອກຈາກເຂດຊ່ຳຈຽງມາກໍຄືເຂດອັນນ່າ ປາກທາງໜອງບຶກເນາະ ແຖວນັ້ນນະ. ມີເຂດເສດຖະກິດຂະຫຍາຍອອກມາແລ້ວ ຕໍ່ມາແຖວຊ່ຳເກດໜອງພະຍານີ້ກໍເລີ່ມມີແລ້ວເດ້. ເຂດໜອງບົວທອງ ປາກທາງແລ້ວຊອດໄປທາງເຂດ ບໍ່ແມ່ນໜອງບົວທອງທຸກຄົນ ເຂດປາກທາງແລ້ວຊອດໄປໃສ່ເຂດອັນນ່າ ດົງນາທອງພຸ້ນນະ ແຖວນັ້ນກໍເລີ່ມມີນັກທຸລະກິດໄປຫຼາຍແລ້ວ ເພາະມັນເປັນທາງຜ່ານເນາະ ເຂດນັ້ນເນາະ ທາງຖະໜົນສີທອງນະ ເຂດກິໂລແມັດສາຍເໜືອນະ ເຂດນັ້ນເລີ່ມມີນັກລົງທຶນແລ້ວ ເຂດນັ້ນ. ແຕ່ມາເຂດນີ້ນີ້ຍັງເປັນບ້ານໆເຮົາຢູ່ນີ້ນະ ວິຖີຊີວິດຂອງຄົນບ້ານເຮົານີ້ແຫຼະ. ໂອ້ ເຮືອນຫຼັງນີ້ງາມໆເວີຍເນາະ ອ້າຍ ຍັງມີສຽງຈີ່ຮ້ອງ ຈີ່ຈັກຈັ່ນຮ້ອງຢູ່ເດ້ເຂດນີ້ນະ. ນີ້ເຂົາເຈົ້າກໍຍັງລ້ຽງງົວລ້ຽງຄວາຍນຳງົວນຳແລງຢູ່ ແບບນີ້ຍັງເປັນບ້ານໆເຮົາຢູ່ເດ້. ວິຖີຊີວິດດັ້ງເດີມເລີຍນີ້ ເຫັນບໍ່? ງົວໄປແລກໄປແລງ ລ້ຽງງົວລ້ຽງຄວາຍໄດ້ຢູ່ເຂດນີ້ ມັນກໍບໍ່ໄດ້ວ່າເປັນເຂດອັນນ່າ ຊຸມຊົນຫຼາຍຫັ້ນນະ. ແຕ່ເຮົາເບິ່ງຖິ່ນຖານຄົນບ້ານເຮືອນເຂົາເຈົ້າຢູ່ເຂດນີ້ກໍເປັນຄົນຢູ່ມາດົນແລ້ວເດ້ ມາແຕ່ອັນພຸ້ນແລ້ວເດ້. ບໍ່ແມ່ນເຮືອນມາຢູ່ໃໝ່ ເຮັດໃໝ່ເດ້ນີ້ເນາະ ແບບເຮືອນຢູ່ດັ້ງເດີມມາດົນແລ້ວນະ ບໍ່ແມ່ນໝູ່ເຮືອນບ້ານດິນຈັດສັນມາຢູ່ນະ. ເຮົາມັກຢູ່ແມ່ນດິນແບບນີ້ແຫຼະທຸກຄົນ ເປັນດິນໝູ່ບ້ານແບບນີ້ເຮົາມັກຢູ່ ເປັນຊຸມຊົນເປັນບ້ານແບບນີ້ເນາະ. ອັນຖ້າເປັນດິນຈັດສັນເຮົາບໍ່ມັກເດ້. ເຂົາເຈົ້າເຮັດຂາຍເປັນດິນປຸກຈັດສັນ ແລ້ວເຮົາເປີດໃຫ້ເຊົ່າ ໃຫ້ໄປຢູ່ໄປສ້າງ ເຮົາກໍບໍ່ມັກ. ແມ່ນຢູ່ເນາະ ເສັ້ນທາງສະ ມັນເປັນລະບຽບດີ ເຮືອນກໍໄດ້ ແຕ່ເຮົາພັດບໍ່ມັກ ເຮົາມັກຢູ່ແບບບ້ານໆແບບນີ້ ຕັ້ງຢ້າວຕັ້ງເຮືອນຢູ່ເປັນບ້ານໆແບບນີ້ ເປັນຊຸມຊົນແບບນີ້ ມັນແບບຄືວ່າເປັນແບບເດີມໆລາວໆເຮົາ ແມ່ນຫຍັງປະມານນີ້ໄປນະ ມັກແບບນີ້ ບ່ອນເຮືອນຢູ່ເຮົານະ. ແຕ່ຖ້າມີທຶນມີຫຍັງເຮັດທຸລະກິດກໍຕ້ອງຢູ່ບ່ອນທຳເລ ເປັນເຂດເສດຖະກິດເດ້ ທຳເລເຮັດຄ້າຂາຍເດ້. ໂອ້ ນີ້ເປັນຮ້ານເຈົ້າຈັດງານ ນີ້ເຮົາຈະລ້ຽວໄປທາງຂວານິດໜຶ່ງ ແລ້ວຈຶ່ງລ້ຽວອອກມາເນາະ. ນີ້ທາງນີ້ມີຂົວເດ້ ນີ້ໄປຊອດໃສ່ພຸ້ນແຫຼະ ຊອດໃສ່ເຂດໄກຢູ່ ເຂດຊຳເກດ ໜອງພະຍອກພະຍາພຸ້ນແຫຼະ. ເຂົ້າມາຂົວ ຂ້າມຂົວນິດໜຶ່ງເນາະ. ຂົວນີ້ນີ້ຫາເບິ່ງໄດ້ຍາກແລ້ວເດີທຸກຄົນເອີຍ ຂົວເຫຼັກໄມ້ແບບນີ້ນະ. ຖ້າຈະເຫັນນີ້ມີແຕ່ໄປຢູ່ບ້ານເຂດນອກພຸ້ນແຫຼະ ແຕ່ໃນເມືອງນີ້ ຍາມນີ້ມັນຢາກພັດທະນາໄປແລ້ວນະ ແບບນີ້ລະ. ມີແມ່ນ້ຳຢູ່ ເຮົາຈະລ້ຽວກັບຢູ່ນີ້ລະ. ໂອ້ ເຂົາເຈົ້າຍັງໃສ່ເບັດ ຊິດເບັດ ເຈົ້າລົດມາຈອດຢູ່ນີ້ ເຮົາຈະລ້ຽວນີ້ລະເດ້. ໂອ້ ໄວລຸ້ນມັນຢາກມາຊ່ອນຢູ່ນີ້ຫຼາຍ ເຮົາຈະລ້ຽວລະ. ລ້ຽວກັບນີ້ແຫຼະ ອອກໄປທາງໜອງບົວທອງ ຊອດແລ້ວພຸ້ນແຫຼະ ໄວຜູ້ສາວໄວລຸ້ນນະ. ມີຂົວຢູ່ນີ້ເນາະ ໂອ້ ມີແມ່ນ້ຳຢູ່ນີ້ ມີໜອງຂອງບຶງຢູ່ນີ້. ຊິດເບັດຢູ່ 15 ຕົ້ນເນາະ ຂົວນີ້ນະ. ເຫັນແບບນີ້ ຂົວເຫຼັກແບບນີ້ນີ້ ໂອ້ 30-40 ປີກ່ອນນີ້ມີແຕ່ຂົວແບບນີ້ໝົດເລີຍ. ແຕ່ຍາມນີ້ມັນຍັງມີຢູ່ ແຕ່ມັນກໍບໍ່ຫຼາຍແລ້ວນະ ເລີ່ມທະຍອຍແບບເຮັດເປັນຍຸກໃໝ່ແບບໃໝ່ແລ້ວ ໄປຕາມຍຸກຕາມສະໄໝມາ. ກີ້ເຮົາມາທາງນັ້ນເນາະ ບາດນີ້ເຮົາໄປທາງນີ້ ສອດອອກໄປທາງບ້ານໜອງບົວທອງໃຕ້ບໍ ໜ້າຈະເປັນໜອງບົວທອງໃຕ້ເລີຍ. ແລ້ວກໍຊິໄປຖ່າຍຢູ່ເຂດສີໄຄໃຫ້ທຸກທ່ານໄດ້ເບິ່ງອີກໜ້ອຍໜຶ່ງ ໄປນັ່ງຈິບໆ ຈັກສຸດຈັກເອີຍ ກິນເຂົ້າກິນລາບກິນຫຍັງເນາະ ດົນໆກັນເທື່ອໜຶ່ງ ດົນກິນວ່າກິນຫຼາຍກໍ ໂອ້ ບໍ່ໄດ້ ບໍ່ມີເງິນ ກິນຫຼາຍບໍ່ມີເງິນ ກໍໄດ້ກິນພໍວ່າເປີດຫູເປີດຕາສັງຄົມ ສັງສັນຂ້າງນອກໜ້ອຍໜຶ່ງເນາະ. ໂອ້ ນານີ້ເຂົາເຈົ້າກ່ຽວເຂົ້າແລ້ວເດ້ນີ້ ເຂົ້າໄປນີ້ກໍໄດ້ ບ່ອນລົດຊິເຂົ້າໄປນີ້ ເຂົ້າໄປກ່ຽວໄປມັນສອດອອກມາ ມັນມີສອງທາງສວນເລນ. ໂອ້ ນີ້ເປັນເຮືອນດີ ເຮືອນເຂົາເຈົ້າ ເຮືອນທານເດ້. ເຂດນີ້ນີ້ກໍຖືວ່າເປັນຊຸມຊົນທີ່ ເສັ້ນທາງສາຍທີ່ເຮົາຈະເດີນໄປທາງ ຈະເກັບບັນຍາກາດໄປທຸກທ່ານໃຫ້ເບິ່ງທາງໜ້ານີ້ ເປັນເຂດ ເປັນແບບມີ ເປັນຊຸມຊົນແບບຄ້າຂາຍຢູ່ໃນຈຸດນີ້ຫັ້ນນະ ເປັນເຂດຊຸມຊົນຂອງເຂົາເຈົ້າ ມີຮ້ານອາຫານມີຫຍັງຢູ່ເຂດນີ້ກໍໄດ້ ເປັນແບບຄ້າຂາຍໄປນຳ ກໍເປັນຫຍັງປະມານນີ້ຫັ້ນນະ. ບັນຍາກາດສົດໆ ທຸກຄົນນີ້ນະ. ເຂດນີ້ເປັນເຂດບ້ານໜອງບົວທອງແລ້ວ. ເຮືອນໃຫຍ່ເຮືອນງາມຫຼາຍຢູ່ເນາະ ເປັນຫ້ອງເປັນທາງຊອຍເຂົ້າໄປ. ໂອ້ໂຢ ບົວເດ້. ໂອ້ ນີ້ເຂົາເຈົ້າກຳລັງເຮັດເຮືອນໃໝ່ເດ້ ສອງຊັ້ນວິລາເລີຍເນາະ ແປງລົດຈອກລົດຈັກກໍມີ. ພາເລາະ ເລາະບ້ານຍາມແລງ. ຫ້ອງການປົກຄອງບ້ານ ບ້ານໜອງປີງເດ້ ເຂດນີ້ບ້ານໜອງບົວທອງ ໜອງປີງຫວາ. ໂອ້ ເມື່ອກີ້ເຮົາເວົ້າຜິດ ທ່ານຜູ້ຊົມຊິງົງເລີຍເນາະ. ໜອງປີງເດີທຸກຄົນ ເຂດນີ້. ໜອງບົວທອງມັນແຖວວັດ ບ່ອນເຮົາກ່ຽວມາທາງນັ້ນພຸ້ນ ບ່ອນເຮົາໃສ່ນ້ຳມັນພຸ້ນ. ເຮົາຈະໄປສອດເອົາທາງໜ້ານີ້ແຫຼະ ບ້ານໜອງບົວທອງ. ແຕ່ນີ້ມັນເຂດບ້ານໜອງປີງ ຍັງບໍ່ທັນຮອດໜອງບົວທອງເທື່ອ. ເຮົາລະວ່າຮອດແລ້ວ. ສາວ ເຂດບ້ານໜອງປີງ. ຂາຍຂອງຢູ່ຂອງກິນຕາມແຄມທາງນີ້ຕ້ອງໄດ້ປົກໄດ້ປິດເນາະທຸກຄົນເນາະ ເພາະວ່າຂີ້ຝຸ່ນເດ້ ຈະມີຂີ້ຝຸ່ນຫຼາຍນະ. ຄືຢູ່ໃນເມືອງຄືກັນເນາະ ເສັ້ນທາງເຂດໃນເມືອງ ຖ້າເພິ່ນລ້າງທຸກມື້ທຸກມື້ນີ້ ໂອ້ ມັນກໍໂອເຄເດ້ທຸກຄົນເນາະ ມັນຈະງາມເນາະ. ຖ້າຮັກສາຄວາມສະອາດໄວ້ໄດ້ນະ ໂອ້ ຄັກແທ້ທຸກຄົນເອີຍ. ຖືວ່າບ້ານເຮົາມັນຈະເປັນເມືອງນ້ອຍກໍຢ່າເນາະ ເປັນແບບປະເທດທີ່ກຳລັງພັດທະນາກໍຢ່າ ຫາກມີບ່ອນໃດເປັນຈຸດໃຈກາງ ຈຸດແລນມາກຂອງໃນເມືອງ ຕ້ອງຮັກສາຄວາມສະອາດງາມຕາໃຫ້ມັນໄດ້ 100% ຫັ້ນນະ ມັນໜ້າຈະເປັນການດີທຸກຄົນເນາະ. ກໍບົ່ງບອກເຖິງນິໄສການເປັນຢູ່ຂອງຄົນລາວເຮົາອີກເນາະ ກິນຢູ່ສະອາດ ແມ່ນຫຍັງປະມານນີ້ ແບບມັນຊຸມຊົນທີ່ມັນສະອາດຫັ້ນນະ ເວົ້າໄປແລ້ວນະ. ແທ້ຈິງໃຜກໍຢູ່ສະອາດໝົດຫັ້ນແຫຼະ ແຕ່ວ່າອອກໄປສາທາລະນະ ອັນນີ້ກໍເພີ່ມອີກນະ ເພີ່ມອັດຖະລົດໃນການຮັກສາຄວາມສະອາດອີກນະເນາະ. ເຈົ້າເຮືອນຫຼັງ ເຂດບ້ານໜອງປີງເດີທຸກຄົນ. ອັນນີ້ ໂອ້ ເຮືອນຫຼັງນີ້ເພິ່ນເຮັດແລ້ວຫຼາຍແລ້ວເນາະ ເຮົາມາຖ່າຍຕອນນັ້ນຍັງບໍ່ທັນແລ້ວ ຄະລືຫາດແລ້ວ ອັນນີ້ໃຫຍ່ປານນີ້. ໂອ້ ຕົ້ນໝາກໄມ້ ອອກໄປທາງໜ້າຊອດອອກເຂດບ້ານໜອງບົວທອງ. ລ້ຽວຊອດອອກໄປເຂດປ້ຳນ້ຳມັນເຮົາຄືເກົ່າເມື່ອກີ້ແຫຼະທຸກຄົນເອີຍ. ເຮົາຈຶ່ງໄປຮອດເຂດສີໄຄ ເຮົາຈຶ່ງຈະຖ່າຍໃຫ້ທຸກທ່ານໄດ້ເບິ່ງອີກຄັ້ງເນາະ. ໄປຫານະ ໂອ້ ນີ້ເປັນຫຍັງນີ້ ເປັນບໍລິສັດ ບໍລິສັດເນາະ ບໍລິສັດຫວຍ. ໂອ້ ເຮືອນຫຼັງນີ້ກໍງາມ ບັກໃຫຍ່ ໃຫຍ່ອີ່ຫຼີເນາະ ຫຼູຫຼາ. ເລາະບ້ານຍາມແລງທຸກຄົນເອີຍ. ໂອ້ ໄດ້ຫຼາຍເຕີບນາທີເນາະ ແລງມື້ນີ້ກໍພາຊົມບັນຍາກາດທຸກຄົນ ພາບສົດໆ ຖ່າຍມື້ນີ້ໄປລົງມື້ອື່ນເຊົ້າ. ຮ້ານປີ້ງໝູນີ້ ມີຜູ້ສາວຢູ່ນີ້ເນາະ ເຂົາເຈົ້າຂາຍຢູ່ຮ້ານນີ້. ນີ້ເຂດນີ້ເຂດນັ້ນລະ ສາວເຊເລ. ນີ້ອອກມາຊອດໃສ່ບ່ອນເຮົາມາເມື່ອກີ້ແລ້ວທຸກຄົນເອີຍ. ນີ້ ໂອ້ ລົດຍັງຫຼາຍຢູ່ເນາະ ກໍຊື້ແນວຢູ່ແນວກິນຢູ່ນີ້. ເມື່ອກີ້ເຮົາມາມັນຍັງບໍ່ຄ່ຳແບບນີ້ ອັນນີ້ມາມັນຄ່ຳແລ້ວ. ເມື່ອກີ້ເຮົາວ່າຊິໃສ່ນ້ຳມັນຢູ່ນີ້ ແລ້ວບໍ່ໃສ່ເດ້. ບັນຍາກາດໃນຍາມແລງໆ ການສັນຈອນວຽງຈັນບ້ານເຮົາ ລົດລາງພາຫະນະກໍຫຼາຍ ນັບມື້ຫຼາຍຂຶ້ນເນາະ. ເປັນຄົນຈີນຂີ່ລົດຈັກຂີ່ຢູ່ກາງເລີຍ. ບາງຄົນກໍສຸພາບ ບາງຄົນກໍບໍ່ສຸພາບ ຄົນຈີນນີ້ກໍໄດ້. ເຮົາເວົ້າເລີຍຜ່ານມາ ວຽງຈັນ. ໂອ້ ທາງນັ້ນຟ້າຄືວ່າຄຶ້ມໆແບບນັ້ນ ບໍ່ແມ່ນຄຶ້ມຝົນວ່າທຸກຄົນ. ໄປສີໄຄຕໍ່ເດ້ທຸກຄົນ ໄປເບິ່ງບັນຍາກາດຢູ່ຮ້ານອາຫານເຂົາເຈົ້າ. ເຮົາໄປຊື້ ຖ້າເຮົາລ້ຽວຂວາກໍໄປຊອດໃສ່ພຸ້ນແຫຼະ ຄຳເຂດອອກໄປພຸ້ນແຫຼະ ຕ້ອງເບິ່ງພຸ້ນແຫຼະ ໄຟແດງມັນບໍ່ໄດ້ເປີດ. ຄ່ອຍຕຸດໆໄປ. ເຂດນີ້ນີ້ເສດຖະກິດຄົນຈີນມາຢູ່ຫຼາຍແລ້ວ ກິດຈະການຄົນຈີນ. ໂອ້ ຂີ້ຝຸ່ນທຸກຄົນເອີຍ ແສບຕາ. ນີ້ບໍ່ໄດ້ລ້າງຈັກເທື່ອເດ້ຂີ້ຝຸ່ນນີ້ ມັນຢູ່ຕາມແຄມທາງ ບໍ່ໄດ້ກວາດຈັກວັນ. ເບິ່ງອ້າຍຈິດເພິ່ນ ຮ້ານປີ້ງ ຮ້ານນີ້ຮ້ານປີ້ງ ອັນນີ້ກໍຮ້ານປີ້ງແບ້ ປີ້ງແບ້ ປີ້ງໝູ ອັນນີ້ ສອງອັນນີ້. ຍາມກາງຄືນຢູ່ເຂດນີ້ປະມານນີ້ແຫຼະທຸກຄົນເອີຍ. ທາງໜ້າເຮົານີ້ມີຮ້ານອາຫານ ໂອ້ ຂີ້ຝຸ່ນ ຮ້ານອາຫານຕົວນີ້ ນີ້ຕົວນີ້ ໂອ້ ດູຍັງບໍ່ມີຄົນເນາະນີ້ ມີລົດຈອດເຕັມ. ນີ້ຕອນແລງຢູ່ເຂດນີ້ປະມານນີ້ເລີຍທຸກຄົນເອີຍ. ທາງໜ້າເຮົາຫັ້ນມີຄະລືຫາດເດ້. ນີ້ບໍ່ ໄຟຮຸ່ງໆ ກາງຄືນມາແລ້ວເພິ່ນໃຊ້ໄຟແບບນັ້ນແຫຼະ. ເຮົາມັກຖ່າຍເຂດນີ້ ຖ່າຍແຕ່ຕອນເຊົ້າ ບັນຍາກາດໃນຍາມກາງຄືນກໍຈະປະມານນີ້ທຸກຄົນ. ກຳແພງເພິ່ນນີ້ກໍໃຊ້ໄຟໃສ່ງາມແບບນີ້ເນາະ. ງາມບໍ່ທຸກຄົນ ຄະລືຫາດບາງຄົນລວຍ ເຮືອນຄົນມີເງິນ. ທາງໜ້າຮຸ່ງເປັນເຮືອນ ເຂດຊ່າງຈຽງລະ ໃຊ້ໄຟຮຸ່ງເປັນເຮືອນ. ເຮົາເບິ່ງບັນຍາກາດໃນຍາມກາງຄືນນີ້ກໍງາມໄປແບບໜຶ່ງເນາະທຸກຄົນ ມື້ສວຍກໍແບບໜຶ່ງ ມື້ຄືນກໍອັດຖະລົດໜຶ່ງ. ນີ້ເປັນປ້ຳນ້ຳມັນນີ້ ຫຼືວ່າຫ້ອງແຖວ ເຂົາເຈົ້າເຮັດເປັນແບບນັ້ນເນາະ ໃສ່ເຫຼັກເປັນກ້າງແບບນັ້ນ ເຂົາເຈົ້າເຮັດເປັນຄືໄວ້ປ້ຳນ້ຳມັນຕິຫຍັງ. ລອງຖ້າເບິ່ງເພິ່ນເຮັດແລ້ວກໍຈຶ່ງມາເບິ່ງ. ໂອ້ ທາງໜ້າເຮົາເຫັນບໍ່ ເພິ່ນໃຊ້ໄຟງາມເດ້ ໂຮງແຮມເຂົາເຈົ້າ ສີສັນໃໝ່ ເຂດເສດຖະກິດຂອງນາຍທຶນທີ່ເພິ່ນມາເຮັດມາຢູ່ບ້ານເຮົາ ເຂດທາງໜ້າໄປ. ຍາມແລງມາກໍປະມານນີ້ແຫຼະທຸກຄົນນະ. ມີງານຢູ່ນີ້ຕິ ເຂົາເຈົ້າມາມີລົດ ໂອ້ ມີງານຢູ່ໃນ. ໂອ້ ເຈົ້າມີງານຢູ່ໃນ. ບັນຍາກາດທຸກຄົນເອີຍ ທາງໜ້າຄອງບຸລີ ໄຟຂຽວໄຟແດງ ໂອ້ ຂຽວແດງກໍບໍ່ໄດ້ໄປ ຫົວຍູ້ດຽວຢູ່ນີ້ ປາດໂທ້ ຍູ້ດຽວເລີຍ ລົດຫຼາຍເນາະ. ຍູ້ແລ້ວຢູ່ແບບນີ້ເລີຍ. ອໍ ວັນນັ້ນຕິດຕະຫຼອດນະ ເຂດນີ້ຕອນແລງມາລະ ລົດເຫຼືອທາງຕະຫຼອດ. ລົດເຫຼືອທາງ ທາງເຫຼືອລົດ ທາງນ້ອຍລົດຫຼາຍ ນັບມື້ຫຼາຍຂຶ້ນລົດຢູ່ບ້ານເຮົາ. ເຕັມເລີຍລົດ. ລົດຈັກລົດໃຫຍ່ເນາະ. ຝຸ່ນ ອໍ ຝຸ່ນຫຼາຍເນາະ ລົດຄັນນັ້ນ. ປັນໝໍ້ເວີຍ. ຂີ້ຝຸ່ນເຕັມບົບ. ບໍ່ມີແລ້ວບັດນີ້ນະ ທາງໜ້ານີ້ກໍມັກຕິດຕະຫຼອດ. ໂອ້ ຫຼາຍເລີຍລົດນີ້ ນັບມື້ຫຼາຍຂຶ້ນ. ມາສອດໃສ່ເຂດຊັງຈຽງຄືເກົ່າເນາະ. ອໍ ຊວນໝູ່ແລ້ວກໍໄປແລ້ວທຸກຄົນ. ອໍ ປະມານນີ້ ປະມານນີ້ ຮັບຊົມໃນຄລິບຖັດໄປເນາະ.